ມັດຂຶ້ນມາກ່ອນ. ເອົາ ບ່າວພາມີຕີອັນຫາງ ເຫັນບໍ່? ຍອດບັກໃຫຍ່ໜຶ່ງ. ທະນຸຖະໜອມຕັ້ງແຕ່ຕື່ນມາພີ່ນ້ອງເອີຍ ດຽວນີ້ກໍ 7 ໂມງ 8 ໂມງແລ້ວພີ່ນ້ອງເອີຍ ທັນລະແລ້ວຢູ່ ໃຄແຕ່ວ່າເອົາຂຶ້ນໄວ້ລຽບຮ້ອຍແລ້ວ. ບ່າວພາມີຮຸບອັນນີ້ເນາະ ໃບໝອກໃບໄມ້ທີ່ແມ່ເຖົ້າເສຍພີ່ນ້ອງເອີຍ ເອົາໄວ້ໃນອັນນີ້. ຈັກພັນຫຍັງແຫຼະ ໝາກມີ້ນີ້ພີ່ນ້ອງ ອັນທອງໆ ທອງໆ ນີ້ແຫຼະ ແຕ່ບໍ່ຮູ້ວ່າພັນຫຍັງເນາະ. ເຮົາບໍ່ໄດ້ໃຫ້ໃບມັນເກີດຫຼາຍຫັ້ນນະ. ທາງລຽບຮ້ອຍພີ່ນ້ອງເອີຍ ອີກຈັກສອງສາມມື້ກໍຄືຊິໃຍເພິ່ນນີ້ຈັບກັບໄມ້ແຫຼະເນາະ. ເອົາເມືອໄວ້ກິນຢູ່ເຮືອນເຮົາເດີແມ່ເດີ. ໂດຍລູກ. ໂດຍ ເພາະວ່າມີທາງແມ່ເນາະພີ່ນ້ອງເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະ ເພິ່ນບໍ່ປະສົງອອກນາມ ໃຫ້ພີ່ນ້ອງເພິ່ນນະ 20 ໂລເລີຍ ເຮົາມາແບ່ງກັນ ມີເຮົາພູດເຮົາຂອງເຮົາເອງກໍ 2 ໂລ ແລ້ວກໍພູດຂອງເຈົ້າກໍ 2 ໂລ. ມັດໄດ້ຢູ່ບໍ່ອັນນີ້ເນາະ? ອ້າວ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັນຊ່ວງເຊົ້າໆ ພີ່ນ້ອງເອີຍ ມື້ນີ້ກະພີ້ແຫຼະເນາະ ມາເຮັດຄ້າງໝາກບວບຄືເກົ່າພີ່ນ້ອງເອີຍ ຄ້າງໝາກບວບໝາກອຶຄືເກົ່າເນາະ. ຫຼັງຈາກວ່າຍອດເພິ່ນຍາວແລ້ວພີ່ນ້ອງເອີຍ ເພິ່ນແຕກຍອດຍາວແລ້ວເນາະ ບ່າວພາມີກະຊິມາເຮັດຄ້າງຂຶ້ນພີ່ນ້ອງເອີຍ. ປ້າເນາະ ຖືວ່າຫຼາຍມື້ສົມຄວນພີ່ນ້ອງເອີຍ ເພື່ອຊິໄດ້ສ່ຳນີ້ ເຮັດມື້ເລັກມື້ໜ້ອຍພີ່ນ້ອງເອີຍ. ມື້ໃດທີ່ບໍ່ໄດ້ລົງຄລິບ ສະແດງວ່າເຂົ້າປ່າຕັດໄມ້ມາ ມື້ເລັກມື້ໜ້ອຍເນາະ. ອັນນີ້ກໍຊິໃຫ້ເພິ່ນຂຶ້ນພີ່ນ້ອງເອີຍ ຄືຊິແລ້ວແຫຼະຮອບນີ້ເນາະ. ໂດຍ ບ່າວພາມີອັນຕອກໄມ້ເປັນຂັ້ນເປັນຂັ້ນ ຖ້າເຮົາຊິມ້າງນີ້ກໍບໍ່ຍາກພີ່ນ້ອງ ຕ່ອຍອອກເລີຍເນາະ. ດຽວບ່າວພາມີຊິໄປຫາແນວມາມັດຂຶ້ນກ່ອນ. ນີ້ຍອດເພິ່ນພີ່ນ້ອງເຫັນບໍ່? ຍອດເພິ່ນ ບ່າວພາມີຊິໃຫ້ເພິ່ນຂຶ້ນຄ້າງແບບນີ້ພີ່ນ້ອງເອີຍ ແລ້ວຂຶ້ນເທິງພຸ້ນ ແລ້ວກໍເຮົາກໍຊິຕອນໃບເພິ່ນເນາະ. ເພາະວ່າໄດ້ຍິນເພິ່ນຂ່າວວ່າຊິແລ້ງບໍ່ພີ່ນ້ອງ ປີນີ້ນະເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ຊາວຮົ້ວຊາວສວນເຮົາຊິມີນ້ຳມີໃນ ເຮັດໄຮ່ເຮັດນາພີ່ນ້ອງເອີຍ. ໄປ ດຽວບ່າວພາມີອັນນັ້ນກ່ອນ ໃຫ້ເບິ່ງແບບກັນເອງເລີຍເດີພີ່ນ້ອງເດີເນາະ ມື້ນີ້ເນາະ. ນີ້ ໄປເອົາເຊືອກມາມັດກ່ອນ ມາມັດຄ້າງເພິ່ນຂຶ້ນເນາະ. ດຽວເອົານີ້ອອກກ່ອນ ເພາະວ່າຄັນບ່າວພາມີເຮັດບໍ່ແລ້ວເດ້ ເຫັນບໍ່ ບໍ່ໄດ້ຄ່ອຍຖ່າຍນະພີ່ນ້ອງ ເຫິງໆ ຖ່າຍເທື່ອໜຶ່ງເນາະ ນອກຈາກວ່າເຮົາອັນ ມັນມີແລ້ວຫັ້ນນະ ຢ່າງໃດຢ່າງໜຶ່ງ ແລ້ວເຮົາຈັ່ງຊິຖ່າຍພີ່ນ້ອງເອີຍ. ເພາະວ່າບ່າວພາມີບໍ່ຢາກຖ່າຍອັນເກົ່າ ເຫັນບໍ່ ມັນກໍຄືບໜ້າແລ້ວເດ້ນີ້. ດຽວຊິມັດກ່ອນ ເອົາຜ້າເລີຍພີ່ນ້ອງເອີຍ ອັນນີ້ກໍໄດ້ ນີ້ໃຫ້ມັນຂຶ້ນກ່ອນ. ບ່າວພາມີຊິມັດໃສ່ອັນນີ້ເລີຍເນາະ. ປູກແລ້ວເຮົາຕ້ອງຮັກສາພີ່ນ້ອງ ບໍ່ແມ່ນວ່າເຮົາຊິປູກຖ່າຍຄລິບຊື່ໆເນາະ. ບ່າວພາມີກໍກິນເດ້ພີ່ນ້ອງເອີຍ ບໍ່ແມ່ນວ່າເຫັນປູກແລ້ວຊິບໍ່ກິນເນາະ. ວານນີ້ກໍເອົາໄປໃຫ້ເຂົາລາຕີແດ່ພີ່ນ້ອງເອີຍ ເພາະວ່າຢູ່ເຮືອນບໍ່ມີນ້ຳ ເກັບເມືອໄວ້ຕູ້ໂຕນັ້ນແດ່ຫັ້ນນະ. ກໍຢາກຂຶ້ນຄືກັນແຫຼະພີ່ນ້ອງເອີຍເນາະ ເພິ່ນກໍໄດ້. ອ້າວ ຂຶ້ນຄ້າງຂຶ້ນອັນນັ້ນຄືໝູ່ແຫຼະພີ່ນ້ອງເອີຍເນາະ. ເອົາເພິ່ນຂຶ້ນກ່ອນ. ໄມ້ໄຜ່ກໍບໍ່ອຶດດອກພີ່ນ້ອງ ຄັນຊິວ່າເຮັດຄ້າງຄືບ້ານໆເຮົາ ແຕ່ວ່າອັນ ເຮົາພັດໄປຢູ່ນຳໝູ່ເນາະພີ່ນ້ອງເນາະ ຢູ່ດິນຈັດສັນຄືໝູ່ ເຮົາພັດຢາກເຮັດໃຫ້ມັນງາມລະຫວາເນາະ. ນີ້ໃຫ້ມັນຂຶ້ນກ່ອນ. ຕ້ອງມັດໄດ໋ພີ່ນ້ອງເອີຍ ມັນຈັ່ງຊິຂຶ້ນ ມັດແບບລວມໆຫັ້ນນະ. ເດ້ ມັດ ມັນຂຶ້ນ ແລ້ວກໍຂຶ້ນຂ້າງເນາະ. ມາເອົາຕົວນີ້ອີກກ່ອນ. ຖົງຢູ່ໃສເນາະ? ຊິມາຂາດຊະແລ້ວຂອງຂ້ອຍນີ້. ຂຶ້ນເທື່ອລະຢ່າງກ່ອນ. ເຫັນບໍ່ພີ່ນ້ອງ? ນີ້ ຈະໃຫ້ເບິ່ງມຸມໄກ. ເທິງລຸ່ມເຮົາກໍໄດ້ປູກອີ່ຫຍັງຫຼາຍໆຢ່າງພີ່ນ້ອງເອີຍ ເພື່ອແດດມັນສ່ອງລົງມານະ ຕັດຕອນກິ່ງມັນ. ເອົາຕົວນີ້ຂຶ້ນກ່ອນ. ນີ້ ບ່າວພາມີຊິມັດເທິງກ່ອນເນາະ. ເອົາໄວ້ກິນຟາງມັນພີ່ນ້ອງເອີຍ ກິນຟາງກິນໝາກມັນ. ເຮົາຢາກເຮົາກໍກິນເນາະ. ບໍ່ໄດ້ໄປຖ່າຍຄລິບທາງໃດເດີພີ່ນ້ອງເອີຍ ຊ່ວງນີ້ຫັ້ນເຮັດຄລິບຢູ່ເຮືອນຢູ່ຊານເນາະ ບໍ່ເຫັນບ່າວພາມີໄປໃສ ເພາະວ່າບໍ່ມີທາງໄປພີ່ນ້ອງເອີຍ. ຫຼາຍຢູ່ດອກທາງໄປເດ້ ຄືພີ່ຄືນ້ອງຮູ້ແຫຼະ ບ່າວພາມີຊິໃຊ້ຊີວິດຢູ່ເຮືອນພີ່ນ້ອງເອີຍ. ເຮັດຫັ້ນເຮັດນີ້ລົງໄປ ຖ້າວ່າມີໃຜໃຫ້ເປັນສະພານບຸນອີ່ຫຍັງ ໃຫ້ໄປມອບຫັ້ນມອບນີ້ກໍໄປຄືເກົ່າ. ວ່າຊິໄປມອບເຂົ້າໃຫ້ແມ່ບິ້ງ ໃຫ້ແມ່ນ້ອງດອນພີ່ນ້ອງເອີຍ ຍັງບໍ່ທັນໄປຊ້ຳ. ນີ້ ໃຫ້ເພິ່ນຂຶ້ນ ເອົາຕົວນີ້ຂຶ້ນອີກກ່ອນເດ້ ແລ້ວເຮົາກໍແປງທາງລຸ່ມພີ່ນ້ອງເອີຍ ບາດນີ້. ມັນຢູ່ໃນຂີ້ດິນຫຼາຍມື້ເລີຍ ເປັນເດືອນແລ້ວບໍ່ຈັກ ຕັ້ງແຕ່ເພິ່ນເກີດມາ ມັນກໍເລີຍເປັນແນວນີ້ເນາະ. ແຕ່ເພິ່ນກໍຍັງຊິໃຫຍ່ຢູ່ດອກພີ່ນ້ອງເອີຍ. ເດ້ ແລ້ວກໍຊິມັດນີ້ຂຶ້ນມາອີກບາດນີ້. ບ່າວພາມີບໍ່ໄດ້ມັດແຮງເດີພີ່ນ້ອງ ມັດແບບນີ້ເນາະ ມັດທຳມະດາຫັ້ນນະ. ນີ້ ເຈັບຄໍພີ່ນ້ອງເອີຍ ຕື່ນມາແລ້ວກໍເຊີນທີ່ຢູ່ນຳແອຄືເກົ່າ ພັດລົມນ້ອຍໃນຕູບມັນກໍຍັງເຈັບຄໍແລ້ວ ບ່າວພາມີຫັ້ນ. ເບິ່ງເດີ ຕົວນີ້ມັນຊິມາແບບໃດ ມາແບບນີ້ເນາະ ເຮົາກໍເອົາຂຶ້ນເລີຍພີ່ນ້ອງເອີຍ. ນີ້ ເອົາຂຶ້ນຕາມຄວາມເໝາະສົມເນາະ. ເດ້ເນາະພີ່ນ້ອງ ບ່າວພາມີກໍເອົາຂຶ້ນ ເອົາເພິ່ນຂຶ້ນແລ້ວພີ່ນ້ອງເອີຍ. ຕອນນີ້ອາດຈະຍັງບໍ່ເຫັນອັນນັ້ນເນາະ ເພາະວ່າກຳລັງເລີ່ມເອົາອັນນັ້ນເພິ່ນຂຶ້ນພີ່ນ້ອງເອີຍ. ມັດອີກກ່ອນ ແລ້ວຊິມັດຂ້າງເພິ່ນຂຶ້ນນີ້ແຫຼະ. ເຕັມກ່ອງບໍ່ເວົ້ານອນ. ຖ້າເປັນກໍຄືຊິມຸງຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ເຫັນໃນຄລິບເນາະ ເວລາເພິ່ນເຮັດນະ ເພິ່ນຈະໃຫ້ມັນໝາກ ແລ້ວມັນຢ່ອນລົງມາລຸ່ມນີ້ຫັ້ນນະ. ເຫັນບໍ່ ເຮົາຢຽບມັນແລ້ວນີ້. ມັດຂຶ້ນມາກ່ອນ. ຫາວຽກໃຫ້ເຈົ້າຂອງພີ່ນ້ອງເອີຍ ຊີ້ແຫຼະ. ຄັນບໍ່ປູກພໍໄດ້ຊື້ເດ້ ໝາກອັນອຶນີ້. ຂາຍໜ້ອຍດຽວໜຶ່ງກໍ 10 ພັນ 20 ພັນພີ່ນ້ອງ. ຕີເປັນເງິນບາດກໍ 10 ບາດ 20 ບາດພຸ້ນນະ. ບາງທີເຮົາປູກພັດບໍ່ເປັນລາຄາເນາະພີ່ນ້ອງເນາະ. ຊິລອງໄປຂາຍເບິ່ງພີ່ນ້ອງເອີຍ ວ່າຊິໄດ້ຫຼືບໍ່ໄດ້. ແຫມຄໍເດ້ ຕື່ນເຊົ້າໂພດ. ໂອ້ຍ ຢຽບເພິ່ນແລ້ວເນາະ ຢຽບໄປຢຽບມາຢູ່. ພໍແລ້ວເພິ່ນກໍຂຶ້ນແລ້ວພີ່ນ້ອງເອີຍ. ນີ້ ຈັກວ່າໃກ້ກັນໂພດບໍ່ຈັກເນາະ. ຢ່າແລ້ວ ເຮົາກໍມັດສ້ຽນເອົາພີ່ນ້ອງ ບາດແລະເຮົາກໍຄົວຢູ່ ເພື່ອຊິໄດ້ກິນພີ່ນ້ອງເອີຍ. ບໍ່ແມ່ນຊິເຮັດຫຼິ້ນໆໄດ໋ ເຮັດຫຍັງກະຄົວສ່ຳວ່ານັ້ນ. ມັນເປັນຂຶ້ນເທິງພຸ້ນ. ອັນນີ້ເຮົາພັດມັນນ້ອຍໂພດພີ່ນ້ອງເອີຍ. ທາງອັນນີ້ບໍ່ພາມີຫັ້ນ ມັນຂຶ້ນນຳກັນພຸ້ນແຫຼະ. ມີແຕ່ຍອດໃຫຍ່ໆນີ້ ເບິ່ງນີ້. ມາບາດນີ້ກະບໍ່ພາມີຕີອັນຫ້າງໄວ້ແລ້ວພີ່ນ້ອງເອີຍ. ເນາະ ດຽວຕັ້ງກ້ອງໄວ້ຄືເກົ່າເດີປ້າລຸງເອີຍ. ຈັ່ງໃດກະຝາກເປັນກຳລັງໃຈໃຫ້ລູກຊາຍຜູ້ນີ້ແດ່ເດີເນາະ. ໄປ ດຽວອັນມັດຕໍ່ກ່ອນ ເພາະວ່າບໍ່ພາມີບໍ່ໄດ້ຖ່າຍພີ່ນ້ອງເອີຍ ກີ້ນີ້. ຊ່າງຊິວ່າແລ້ວ ເວົ້າກັບໃຜຊິວ່າແລ້ວເນາະ. ອັນຊ່າງຂ້າງເຮືອນເລີຍ ເພິ່ນຊິວ່າ ບໍ່ພາມີເວົ້າກັບໃຜເນາະ ຊິວ່າແຫຼະ. ເດ້ພີ່ນ້ອງ ບໍ່ພາມີຊິເອົາຂຶ້ນກ່ອນ. ໂອ້ ອັນນີ້ເດັດຍອດແດ່ແລ້ວໂຕນີ້. ບໍ່ພາມີເດັດຊຸດກ່ອນຫັ້ນ ເດັດເທື່ອໜຶ່ງແຫຼະພີ່ນ້ອງ. ຄັນບໍ່ເດັດມັນບໍ່ແຕກເນາະ. ຊິເອົາຂຶ້ນກ່ອນ. ສ່ຳຄົນເຖົ້າມັກປູກແທ້ໆ ພີ່ນ້ອງເອີຍ. ເສຍທີແຕ່ວ່າພື້ນທີ່ບໍ່ພາມີມັນໜ້ອຍພີ່ນ້ອງເອີຍ. ສະແລ້ວກໍ ໂອ້ຍ ແຮ່ງຊິປູກຫຼາຍ. ກໍຊິປູກຂອງແມ່ບິ້ງພັດ ລາວກໍພື້ນທີ່ໜ້ອຍຄືກັນພີ່ນ້ອງເອີຍ. ກໍເລີຍວ່າບໍ່ມີບ່ອນປູກ ຕ່າງຄົນຕ່າງພື້ນທີ່ໜ້ອຍ ກໍບໍ່ມີບ່ອນປູກລະບາດນີ້. ນີ້ ມັນມີຊິຄ້ຳມາແບບນີ້ແຫຼະພີ່ນ້ອງເອີຍ. ເບິ່ງເດີ ອີກລຳໜຶ່ງຢູ່ພີ້ພີ່ນ້ອງ. ໃສ່ເລີຍພີ້ ໂອ້ຍ ຊິເອົາມາກ່ອນ ເຫັນບໍ່? ໂອ້ຍ ເຮັດໃຫ້ມັນຂາດ. ເຮົາເດັດຍອດແລ້ວມັນຈັ່ງແຕກນີ້ພີ່ນ້ອງ. ອຸ້ຍ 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 ຂາດ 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 ຂາດ. ມັດທາງລຸ່ມກ່ອນ. ມັດລຸ່ມກ່ອນເນາະ. ຕົວນັ້ນເພິ່ນຊິຂາດເດ້. ນ້ອງສາວແຮ່ງມັກແກງມັກອ່ອມພີ່ນ້ອງເອີຍ. ເຂົາຢູ່ເຮືອນເຮົາບໍ່ມີນ້ຳຫົດ ເຮົາພັດມີນ້ຳມີໃນ ປູກຫຍັງກໍສະບາຍພີ່ນ້ອງເອີຍ. ຄິດແນວນັ້ນແຫຼະ ກໍບໍ່ໄດ້ໝາຍຄວາມວ່າປູກຜັກແລ້ວຊິຖ່າຍແຕ່ຄລິບເນາະ ບ່າວພາມີກໍເຮັດແນວອື່ນຄືກັນພີ່ນ້ອງເອີຍ. ແຮ່ງຢ້ານຫັກ ມັນແຮ່ງອັນນັ້ນເນາະ. ເດ້ ເຫັນບໍ່ ດ້ອຍຊ່ຳລູກຜັກກໍໄດ້ ທະນຸຖະໜອມຊ່ຳລູກ. ພີ່ນ້ອງກໍຄືຊິລຸ້ນນຳບ່າວພາມີຢູ່ເນາະ. ນີ້ ໃຫ້ມັນຂຶ້ນນີ້ພີ່ນ້ອງເອີຍ. ແຖວຂ້າງເຮືອນນີ້ເຂົາເປີດເພງດັງສະໜັ່ນຢູ່ພີ່ນ້ອງເອີຍ ແຕ່ລະມື້. ເວລາເຮົາກໍຕັດຕອນໃບມັນອອກ. ເຫັນບໍ່ ຍອດບັກໃຫຍ່ໜຶ່ງ. ໄດ້ແຕ່ຂ້າງດຽວພີ່ນ້ອງເອີຍ ເພາະມີຕັດເຊືອກສັ້ນພຸ້ນ. ເຫັນບໍ່ພີ່ນ້ອງ ບັດນີ້ມັນກໍງາມຂຶ້ນເນາະ. ມັດໄປເບິດເລີຍ ອີ່ຫຍັງກະ ບໍ່ໃຫ້ມັນມາໂຍງມາເຢງເນາະ. ນີ້ ມັນກໍງາມລະບາດນີ້ພີ່ນ້ອງ. ເອົາໂຕນີ້ມາອີກບາດນີ້. ລະວັງສຸດກໍຄືຢ້ານອັນນີ້ມັນຫັກເນາະ ມັນຂາດ. ຍັງເທື່ອນີ້ບາດນີ້. ເອົ້າ ຫຼາຍອີ່ຫຼີ ອັນນີ້ ໝາກອຶເທື່ອດຽວກໍຫຼາຍກະດອກ. ບໍ່ແມ່ນຫັກລະບໍ? ຍັງຢູ່. ມັນຕ້ອງມາຂ້າງນີ້ເດ້. ນີ້ ມາແບບນີ້ພີ່ນ້ອງ ນີ້. ຈຳໄດ້ຕູ້ມາເສຍຫຍ້າພີ່ນ້ອງເອີຍ. ໂອ້ຍ ຢາກຮ້າຍເດ້ພີ່ນ້ອງເອີຍ ມື້ນີ້ຫັ້ນ ແປງໄປແປງມາ ສັບເຄືອມັນ ໝາກອຶກໍໄດ້ຕັ້ງໂພດ ຊີວິດນີ້ກໍໄດ້ ທະນຸຖະໜອມເທົ່າໃດແຮງກະເຕັກ ແປງໄປແປງມາ. ອ້າວ ບາດນີ້ກໍຄືຊິບໍ່ໄດ້ເມື່ອຍແຫຼະພີ່ນ້ອງເອີຍ ມາລຸ້ນນຳກັນ ສັບ ແຕ່ວ່າເອົາດິນຖົມໄວ້ນີ້ ສັບໜ້ອຍໜຶ່ງພີ່ນ້ອງເອີຍ ແຕ່ກໍບໍ່ໄດ້ຂາດ ມັນມີຫຼາຍເຄືອຢູ່ ແຕ່ວ່າສັບເຄືອໜຶ່ງ ເອົາຂຶ້ນແລ້ວບາດນີ້ ມາລຸ້ນກັນພີ່ນ້ອງເອີຍ ຊິເປັນແນວໃດ ກະເທີນປູກແຫຼະ ແນວເຮົາຫາວຽກໃສ່ເຈົ້າຂອງເອງເນາະ. ນີ້ໝາກສີດາເຮົາກໍງາມເລີຍພີ່ນ້ອງ. ຫັກແລ້ວ ອັນນີ້ກໍເສຍດາຍເດ້ ທະນຸຖະໜອມເທົ່າໃດແຮງກະເຕັກພີ່ນ້ອງເອີຍ ແຮງຫັກເນາະ. ດຽວຊິຕັ້ງກ້ອງໄວ້ອີກກ່ອນ ຍັງບໍ່ໄດ້ອອກໄປໃສເດີພີ່ນ້ອງເອີຍ ເມື່ອຍແລ້ວວຽກຢູ່ເຮືອນເນາະ. ມັດໄວ້ກ່ອນ ເປັນບໍ່ເປັນກະມາເບິ່ງນຳກັນ. ໃຄແຕ່ມີນ້ຳມີໃນພີ່ນ້ອງເອີຍເນາະ ຊັ້ນແລ້ວກໍພໍແຮງ. ຫົດແລ້ວກໍແຫ້ງ. ເສຍຫຍ້າທັງເພິ່ນແດ່ພີ່ນ້ອງເອີຍ ທັງຂ້າງຮົ້ວ ຜູ້ຢ້ານມັນງູງ້ຽວເຂົ້າມາຫາເຮົາ ເຂົາບໍ່ໄດ້ອອກມາຢູ່ແລ້ວມັນຮົກເນາະ. ໄປ ຫົດກ່ອນພີ່ນ້ອງເອີຍ ພໍມີເອົາອັນໃບໝາກອຶເນາະ ໃບໝາກອຶທີ່ເຮົານຳມາໃສ່ ໃຫ້ມັນຊຸ່ມພີ່ນ້ອງເອີຍ. ຫົດໄປຊີ້ແຫຼະພີ່ນ້ອງເອີຍ ບ່າວພາມີຊິຫົດຕອນເຊົ້າແລ້ວກໍແລ້ວຕອນແລງເນາະ ກໍບໍ່ເຊົ້າດອກພີ່ນ້ອງ ຕອນນີ້ກໍ 7-8 ໂມງແລ້ວ ແດດອອກແລ້ວ ເຮັດຕັ້ງແຕ່ເຊົ້າໆ ພີ່ນ້ອງເອີຍ ຕື່ນມາແລ້ວກໍເຮັດວຽກໂລດ. ຊຸມື້ນີ້ຮູ້ສຶກວ່າ ຄືຮູ້ສຶກວ່າສວຍກໍສວຍໄວພີ່ນ້ອງເອີຍ ຄ່ຳໄວ ແຈ້ງໄວ ເປັນແນວໃດ ຄືວ່າ 5-6 ໂມງແລງ 6 ໂມງແລງກະບໍ່ຄືເກົ່າພີ່ນ້ອງເອີຍ ເວລາໂມງເວລາເຮົານີ້ກໍບໍ່ຄືເກົ່າແລ້ວເນາະ ລະດູການໂລກເຮົານີ້ກະ ຄ່ອຍເຮັດໄປ ມື້ລະເລັກມື້ລະໜ້ອຍພີ່ນ້ອງເອີຍ ມີແຮງແລ້ວເອົາໝາກອຶຂຶ້ນ ແລ້ວອັນນັ້ນກໍແລ້ວແຫຼະ ເຮັດໂຕໃໝ່ ມື້ໜ້າຈັ່ງຫາເຮັດແນວໃໝ່ອີກ ຄືຊິບໍ່ໄດ້ປູກຫຍັງແຫຼະພີ່ນ້ອງເອີຍ ບາດນີ້ ປູກແຕ່ກະຖາງໄວ້ກິນກໍພໍແຫຼະ ເພາະວ່າມັນຮ້ອນເນາະ ອາກາດມັນຮ້ອນ ມັນກໍບໍ່ຢາກເກີດປານໃດ. ພໍໄດ້ເກັບກິນໃນສວນນີ້ແຫຼະ ອັນນະ ຜັກຄາດພີ່ນ້ອງເບິ່ງແດ່ ເກີດງາມອີ່ຫຼີ. ເພາະວ່າເຮົາປູກຫຍັງກໍໄດ້ ທາງລຸ່ມນີ້ມັນຮົ່ມເນາະ ເຮົາບໍ່ໄດ້ໃຫ້ໃບມັນເກີດຫຼາຍຫັ້ນນະ. ກົກໝາກບວບນີ້ຂຶ້ນຄ້າງແລ້ວພີ່ນ້ອງເອີຍ ຄືຊ່ຳນີ້ກໍຂຶ້ນຄ້າງເລີຍ. ເອົາ ຄ່ອຍເຮັດຊ່ຳນີ້ກ່ອນພີ່ນ້ອງເອີຍ ມີແຮງແລ້ວເອົາໝາກອຶຂຶ້ນຄ້າງໄວ້ເລີຍ. ເບິ່ງແດ່ພີ່ນ້ອງ ຜັກມື້ນີ້ບໍ່ພໍມີຫັ້ນ ເກີດງາມເລີຍເດ້. ຄັນວ່າອັນຝົນຕົກໃສ່ແດ່ຄືຊິງາມພີ່ນ້ອງເອີຍ. ໝາກບວບນີ້ຂຶ້ນເບິດແລ້ວ ໝາກບວບຍາວນີ້ເນາະ ຂຶ້ນຄ້າງເບິດແລ້ວພີ່ນ້ອງເອີຍ. ຢູ່ເທິງນີ້ກໍໝາກເລີຍ ຢູ່ເທິງພຸ້ນເດ້ພີ່ນ້ອງ ບໍ່ພໍມີບໍ່ໄດ້ຂຶ້ນໃຫ້ເບິ່ງເນາະ. ນີ້ ເພາະວ່າເຮົາບໍ່ໄດ້ເກັບຍອດມັນ ມັນກໍເລີຍໝາກ ເຫັນບໍ່? ນີ້ ໝາກເລີຍ ໝາກນອກໝາກນ້ອຍກໍມີພີ່ນ້ອງເອີຍ. ໄປເນາະ ກໍຊິປະມານນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນເປັນສັດສ່ວນອີ່ຫຍັງກໍໄດ້. ມີແຮງແລ້ວມື້ນີ້ ແຕ່ກໍສັບອັນໜຶ່ງພີ່ນ້ອງເອີຍ ເສຍໃຈ ເສຍຄວາມຮູ້ສຶກແຫຼະເນາະ. ເອົາ ກະຢ່າດອກ ສັບເຄືອດຽວ ທະນຸຖະໜອມຕັ້ງແຕ່ຕື່ນມາພີ່ນ້ອງເອີຍ. ດຽວນີ້ກໍ 7 ໂມງ 8 ໂມງແລ້ວພີ່ນ້ອງເອີຍ ທັນລະແລ້ວຢູ່. ຄາຍແຕ່ວ່າເອົາຂຶ້ນໄວ້ລຽບຮ້ອຍແລ້ວ ຊ່ຳຊິປູກບາດນີ້. ອັນນີ້ຫັ້ນ ບ່າວພາມີຮຸບອັນນີ້ເນາະ ໃບໝອກໃບໄມ້ທີ່ແມ່ເຖົ້າເສຍພີ່ນ້ອງເອີຍ ເອົາໄວ້ໃນອັນນີ້. ຈັກພັນຫຍັງແຫຼະ ໝາກມີ້ນີ້ພີ່ນ້ອງ ອັນທອງໆ ທອງໆ ນີ້ແຫຼະ ແຕ່ບໍ່ຮູ້ວ່າພັນຫຍັງເນາະ. ເສີດເບິ່ງໃນກູເກີນນີ້ ເອົາຂຶ້ນໄວ້ເລີຍ. ບັດນີ້ເຮົາກໍຊິໃຫ້ເພິ່ນຂຶ້ນເທິງພີ່ນ້ອງເອີຍ. ຖາມວ່າເຮັດສວນເມື່ອຍບໍ່ເນາະພີ່ນ້ອງ? ເມື່ອຍເດ້. ບາງເທື່ອບ່າວພາມີເຮັດວຽກ ກະຖ່າຍຄລິບແດ່ ຢຸດຄລິບແດ່ ກວ່າຊິໄດ້ຄລິບໜຶ່ງຫັ້ນ 2 ຊົ່ວໂມງ 3 ຊົ່ວໂມງພີ່ນ້ອງເອີຍ. ເພາະວ່າເຮົາຕັ້ງໃຈເຮັດວຽກເດ້ ຄັນວ່າເຮົາຕັ້ງໃຈຖ່າຍແບບບໍ່ຕັດເລີຍນະພີ່ນ້ອງ ມັນກະຊິບໍ່ແລ້ວເນາະວຽກເຮົາຫັ້ນນະ. ແລ້ວເຮົາກະຊິບໍ່ເຫັນໜ້າວຽກເຮົາວ່າມັນແລ້ວໜ້ອຍແລ້ວຫຼາຍສ່ຳໃດຫັ້ນນະ ຄັນເຮົາຊິຖ່າຍອັນເກົ່າເນາະ. ແຕ່ວ່າອັນນີ້ຫັ້ນ ເອົາ ຂຶ້ນຄ້າງລຽບຮ້ອຍພີ່ນ້ອງເອີຍ. ອີກຈັກສອງສາມມື້ກໍຄືຊິໃຍເພິ່ນນີ້ຈັບກັບໄມ້ແຫຼະ. ນີ້ ເອົາສ່ຳນີ້ແຫຼະເນາະ. ອຸດສ່າເຮັດຄັກແນ່ນີ້ ງາມບໍ່ງາມກໍຊິໄຫ້ຊະດອກຈັກໜ່ອຍນີ້. ຄັນວ່າງາມກໍຊິນັ່ງໄຫ້ຊະດອກພີ່ນ້ອງເອີຍ. ອັນນີ້ຂຶ້ນແລ້ວ ອັນນີ້ມີແຮງເລີຍ ຍ້າຍມານີ້ພີ່ນ້ອງເອີຍ ຍ້າຍມານີ້ ມາປະໄວ້ນີ້. ໝາກບວບຍາວອັນນີ້ເປັນວາພຸ້ນແຫຼະເນາະ. ປະ ດຽວບ່າວພາມີຊິເອົາປາແດກໃຫ້ແມ່ເຖົ້າພີ່ນ້ອງ ຫຼືວ່າໃຫ້ສາວລາຕີຫັ້ນແຫຼະເນາະ ກິນຢູ່ເຮືອນພີ່ນ້ອງເອີຍ. ມີທັງແມ່ເພິ່ນມື້ກ່ອນຫັ້ນ ພີ່ແມ່ຕູ້ ມາພີ່ແມ່ ດຽວໃຫ້ແມ່ເຖົ້າກ່ອນ. ປາແດກ 2 ກິໂລພີ່ນ້ອງເອີຍ ນີ້. ປາແດກ 2 ກິໂລ ເອົາເມືອໄວ້ກິນຢູ່ເຮືອນເຮົາເດີແມ່ເດີ. ໂດຍລູກ. ໂດຍ ເພາະວ່າມີທັງແມ່ເນາະພີ່ນ້ອງເນາະ ເພິ່ນຢູ່ຕ່າງປະເທດພຸ້ນແຫຼະ ເພິ່ນບໍ່ປະສົງອອກນາມ ເພິ່ນຢູ່ທາງ USA ພຸ້ນແຫຼະ ອາເມລິກາພຸ້ນແຫຼະແມ່ເອີຍ. ປາແດກນີ້ ແມ່ນ ເພິ່ນຊື້ ຄືຄວາມໝາຍຫັ້ນ ປາແດກເຮົາ ຕົວແມ່ຕູ້ບຸນທະວີສັ່ງມາໃຫ້ແຫຼະ ເພິ່ນສັ່ງຫັ້ນ 30 ໂລ ແລ້ວໃຫ້ໄປໃຫ້ພີ່ນ້ອງເພິ່ນນະ 20 ໂລ ແລ້ວເຮົາມາແບ່ງກັນ ມີເຮົາພູດເຮົາຂອງເຮົາເອງກໍ 2 ໂລ ແລ້ວກໍພູດຂອງເຈົ້າກໍ 2 ໂລ. ໂດຍ. ມີທັງແມ່ຕູ້ຄຳ ແມ່ຕູ້ຄຳມື້ນັ້ນເຮົາໄປມອບໃຫ້ແລ້ວ. ໂດຍ. 2 ໂລ ແລ້ວກໍຍັງແຕ່ເອື້ອຍແຫຼມກັບເອື້ອຍຫຼ້າ ຕອນນີ້ຍັງບໍ່ທັນມອບໃຫ້ເພິ່ນ ຄົນລະ 2 ໂລ ເພາະວ່າຈຳນວນ 4 ໂລເດ້. ອັນນີ້ຫາ 2 ໂລແມ່ເອີຍ. ໂດຍ. ເອົາເມືອໄວ້ກິນຢູ່ເຮືອນເຈົ້າພຸ້ນແຫຼະ. ອັນນີ້ກໍເປັນນ້ຳໃຈທີ່ແມ່ເພິ່ນອຸດໜູນຊ່ອຍລູກເນາະ. ໂດຍ. ຈັ່ງໃດຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ໃຫ້ເຈົ້າຢູ່ດີມີແຮງເນາະແມ່ເນາະ. ໂດຍ. ໂຊກໝານລ່ຳລວຍ. ແລ້ວກໍຂອບບຸນຂອບຄຸນແມ່ຕູ້ວີພ້ອມ ທີ່ໃຫ້ລູກຊາຍຂາຍປາແດກກໍຂາຍດີພີ່ນ້ອງເອີຍ. ໂດຍ. ທຸກມື້ນີ້ກໍຍັງມີຄົນຖາມຢູ່ ແຕ່ວ່າເບິດແລ້ວເນາະ ເອົາມາຫ້າຫົກຖັງເບິດແລ້ວພີ່ນ້ອງເອີຍ. ຖ້າຊື້ຊ່ອຍບັດໜ້າເນາະແມ່ເນາະ. ໂດຍ. ປາແດກແຊບພີ່ນ້ອງເອີຍ. ມື້ນີ້ອອກມາເສຍຫຍ້າມື້ນີ້ຫະ? ເສຍຫຍ້າ. ເສຍຫຍ້າຊວນເພິ່ນຫັ້ນແຫຼະ. ໂດຍ. ຊວນ ຈັກໃຜເຈົ້າຂອງດິນ ແຕ່ວ່າມັນເກີດມາມັນຊີ້ເຂົ້າໃນ ອ້າວ ສວນໃຜກໍເສຍຫັ້ນແຫຼະ ຂໍແຕ່ມັນ ແມ່ນ ສະອາດຂ້າງເຮືອນເຮົາເນາະ ແມ່ນ ພີ່ນ້ອງເນາະ. ໂດຍ. ຖ້າເຈົ້າຂອງເພິ່ນເບິ່ງຄລິບກະ ເສຍໃຫ້ແລ້ວເດີເນາະ. ໃກ້ເຮືອນເຮົາ ເຮົາກໍເສຍໃຫ້ມັນສະອາດເນາະ. ແມ່ນ. ແມ່ນ ສະອາດເພິ່ນກໍສ່ຳສະອາດເຮົາແຫຼະພີ່ນ້ອງ. ແມ່ນ ເພາະວ່າຫຍ້າເພິ່ນກໍຊີມາຂອງເຮົາຫັ້ນນະ. ແມ່ນ ເນາະ ເຮົາກໍທຳຄວາມສະອາດທັງຂອງເຮົາ ຂອງເພິ່ນນຳ. ໂດຍ ເອົາ ບັດນີ້ກໍເນາະ ຊິໃຫ້ພອນລູກສາວເດີ ເພິ່ນເອົາປາແດກໃຫ້ນີ້ ໃຫ້ພອນເພິ່ນເບິ່ງດູ. ສາທຸ. ໂດຍ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ອາຍຸໝັ້ນຂວັນຍືນ. ໂດຍ ເພາະວ່າເພິ່ນໄປໃສກໍຂໍໃຫ້ເດີນທາງປອດໄພ ເພິ່ນທຳການທຳງານອີ່ຫຍັງກໍຂໍໃຫ້ເພິ່ນລາບລື່ນຄືນຫາເພິ່ນຮ້ອຍເທົ່າພັນເທົ່າ. ສາທຸ. ສາທຸ. ແມ່ຫຍັງຜູ້ໃສ່ແຂ້ວໃຫ້ ຈື່ຢູ່ບໍ່? ແມ່ຫຍັງຜູ້ທີ່ອັນຝາກເງິນມາໃຫ້ໃສ່ແຂ້ວ? ຈັກແມ່ຫຍັງ ລືມແຫຼະ ແມ່ພັນບໍ? ແມ່ພັນ. ໂດຍ ຈຳເພິ່ນໄດ້ 2000 ແຂ້ວນັ້ນ ເພິ່ນຕົ້ມຍັງບໍ່ແລ້ວ. ໂດຍ ຕົ້ມແຂ້ວ. ແມ່ນ ຕິດຍັງບໍ່ແລ້ວຢູ່. ເອົາ ຝາກໃຫ້ພອນແມ່ພັນແດ່. ເອົາ ສາທຸ. ໄດ້ແຂ້ວແລ້ວ. ແມ່ພັນຜູ້ຝາກເງິນຝາກຄຳ 5000 ບາດເນາະ. ໂດຍ. ຈຳເພິ່ນໄດ້ 2000 ຍັງ 3000 ນຳແມ່ເຖົ້ານີ້ ຂໍໃຫ້ເພິ່ນຢູ່ດີມີແຮງ ໂລກໄພໄຂ້ເຈັບບໍ່ໃຫ້ເກີດມາໃນຊີວິດຂອງເພິ່ນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ໃຫ້ແມ່ຕູ້ຄືເກົ່າ. ໂດຍ. ໃຫ້ເພິ່ນຈະເລີນຮຸ່ງເຮືອງ ໃຫ້ອາຍຸໝັ້ນຂວັນຍືນ. ສາ ສາທຸເນາະ. ໂດຍ. ຍັງຕົ້ມໄດ້ແຂ້ວຫັ້ນເນາະ ແມ່ນ ພີ່ນ້ອງເນາະ. ແມ່ນ. ຍັງ ກໍຕ້ອງໃຊ້ເວລາແດ່ ກໍແຕ່ເຫິງແຫຼະພີ່ນ້ອງ ວ່າເພິ່ນຝາກເງິນມາ 5000 ແຕ່ມາພີ້ ຫາກໍໄດ້ສີ່ມື້ ຫ້າມື້ນີ້. ສີ່ຫ້າມື້ແລ້ວເນາະ. ໂດຍ ຕັ້ງແຕ່ ຫ້າມື້ນີ້ແລ້ວ ຕັ້ງແຕ່ເຂົາເຈົ້າ ແມ່ນ ແທກເຂົ້າ ແທກໄຂ່ແຂ້ວນະ. ແທກ ແມ່ນ ໃຫ້ຫຍ້ຳມັນນັ້ນແຫຼະພີ່ນ້ອງ. ແມ່ນ ແຫຼະ ໄປຕັດໃສ່ເນາະ. ແມ່ນ. ໂອ້ຍເນາະ ຄັນບໍ່ຕັດນີ້ໃສ່ທົ່ວທີບກໍໃສ່ແຂ້ວມ້າໄດ້ໃຫ້ເນາະ. ເຈົ້າຢ້ານຢູ່ບໍ່ ເຂົາໃສ່ແຂ້ວມ້າໃຫ້ນະແມ່? ຢ້ານແຫຼະ ເປັນແກ້ວໜ້າມ້າ. ອິວເນາະ. ເຂົາກໍໃສ່ແຂ້ວງາມໃຫ້ແຫຼະເນາະ. ເພິ່ນວ່າຊ່ຳຊິຫຍ້ຳເດີ ເພິ່ນຝາກຄວາມມາເດີແມ່ຕູ້ເດີ. ໂດຍ. ແມ່ພັນເພິ່ນວ່າຫຍ້ຳໂລດ ເພິ່ນວ່າເຈົ້າບໍ່ຕ້ອງຢ້ານ. ຫຍ້ຳໄດ້ ທາງລຸ່ມເພິ່ນບໍ່ມີ. ຮະ? ທາງລຸ່ມບໍ່ມີ ຫ້ຽນມາແລ້ວ. ຍັງແຕ່ທາງໜ້າເນາະ. ເອົາໝົດແລ້ວທາງນີ້. ຢາມັນ ຍັງແຕ່ທາງໜ້າ. ຖອນກະມັນຖອນບໍ່ໄດ້ດອກ ມັນຫຼາຍເຫຼັ້ມໂພດ ກະເຫຼັ້ມໜຶ່ງ 200,000 ພຸ້ນ. ເອົາໄວ້ໃຫ້ມັນຫຼົ່ນເບິດກ່ອນ ທາງລຸ່ມຫັ້ນເນາະ. ແມ່ນລູກແມ່ນ. ຍັງຢູ່ທາງໜ້ານີ້ພີ່ນ້ອງ ແຕ່ວ່າທາງກົກມັນບໍ່ມີແລ້ວເນາະ ທາງອັນລຸ່ມຫັ້ນ. ແຂ້ວກົກມັນບໍ່ມີ ຍັງແຕ່ແຂ້ວຍິງນີ້. ໂດຍ. ເອົາ ບັດນີ້ສຸດທ້າຍນີ້ຊິໃຫ້ຂອບບຸນຂອບຄຸນແມ່ຕູ້ບຸນທະວີເດີ. ນັ້ນແຫຼະ ແມ່ຕູ້ບຸນທະວີ. ຝາກໃຫ້ພອນເພິ່ນແດ່ແມ່ເອີຍ. ສາທຸ ແມ່ບຸນທະວີ ທີ່ເບິ່ງມາຕະຫຼອດເວລາເດີ ບໍ່ໄດ້ອັນນັ້ນ ຕັ້ງແຕ່ຕົ້ນຈົນຮອດປາຍ. ສາທຸ ໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ແມ່ໃຫຍ່ເດີ ໃຫ້ຮຸ່ງເຮືອງ ໃຫ້ຈະເລີນ ວ່າເຮັດຫຍັງກໍຂໍໃຫ້ຂຶ້ນໃຫ້ເກີນ. ໂດຍ. ໃຫ້ຢູ່ດີມີແຮງ ໃຫ້ມີຄວາມສຸກ ສຸຂະພາບແຂງແຮງ ມີແຕ່ສິ່ງດີໆເຂົ້າມາໃນຊີວິດເພິ່ນ. ໂດຍ. ເພິ່ນທຳການງານອັນໃດ ຂໍໃຫ້ລາບລື່ນຄືນຫາເພິ່ນຮ້ອຍເທົ່າພັນເທົ່າ. ສາທຸ. ໂດຍ ສາທຸເນາະ. ຂໍໃຫ້ບຸນຄ້ຳນຳສູ່. ໂດຍ. ເບິດທັງແມ່ຜູ້ຊື້ປາແດກ ພີ່ນ້ອງເອີຍ ແມ່ນ ແລ້ວກະແມ່ບຸນທະວີ ແມ່ພັນເນາະ. ໂດຍ. ແລ້ວກໍລວມທັງແມ່ບິ້ງ ພໍ່ເພັດພ້ອມ ແມ່ນ ພີ່ນ້ອງເອີຍ. ພ້ອມ. ສາທຸ. ໂດຍ. ແມ່ບິ້ງກໍຕະຫຼອດເວລາລູກ. ໂດຍ. ຕັ້ງແຕ່ຕົ້ນຈົນຮອດປາຍ ເພິ່ນເບິ່ງເພິ່ນແຍງ ເພິ່ນດູແລເຈົ້າລູກເອີຍ ດູແລຄອບຄົວເຮົາ ເພິ່ນຊ່ອຍເຮົາ. ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນມີຄວາມສຸກຄວາມຈະເລີນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ທັງສອງຜົວເມຍເພິ່ນ ທັງຄອບຄົວ. ໂດຍ. ສາທຸ ໃຫ້ເພິ່ນລາບລື່ນຄືນຫາເພິ່ນຮ້ອຍເທົ່າພັນເທົ່າ. ໂດຍ. ສາທຸ. ສາທຸ ເບິດສູ່ຄູ່ສູ່ຄົນແຫຼະເນາະ. ໂດຍ. ພີ່ນ້ອງທີ່ບໍ່ໄດ້ປະສົງອອກຊື່ອອກນາມກະຄືເກົ່າເນາະພີ່ນ້ອງເນາະ. ແມ່ນ. ຜູ້ທີ່ເຄີຍຊ່ອຍກະບາງທີເພິ່ນກໍບໍ່ໄດ້ອອກນາມເນາະ. ແມ່ນ. ຄືຢ່າງເຊັ່ນແມ່ຕູ້ບຸນທະວີ ພີ່ນ້ອງເອີຍ ກະຮັກແພງຄືເກົ່າເນາະພີ່ນ້ອງເນາະ. ບ່າວພາມີຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ ທີ່ຊີ້ແນະນຳເນາະ ທຸກຢ່າງພີ່ນ້ອງເນາະ ໃດທີ່ວ່າມັນດີເນາະ. ໂດຍ. ແມ່ພັນ ແມ່ບຸນທະວີ ພີ່ນ້ອງ ພ້ອມດ້ວຍຄອບຄົວເພິ່ນເບິດສູ່ຄົນແຫຼະພີ່ນ້ອງ ແລ້ວກໍ FC ເບິດສູ່ຄົນເນາະ. ແມ່ນ. ຄັນຊິເວົ້າກັບຜູ້ທີ່ເບິ່ງຄລິບແຫຼະ. ໂດຍ. ເພິ່ນກໍໃຫ້ແຕ່ຄວາມຮັກຄວາມແພງພີ່ນ້ອງເອີຍ. ມື້ນີ້ແມ່ຕູ້ມາເສຍຫຍ້າເນາະ ບໍ່ໄດ້ມາຫຼາຍມື້ແລ້ວເນາະ ສອງສາມມື້ແລ້ວເນາະ. ສາມມື້ ຫຍິບຜ້າຫົ່ມ. ມີວຽກຢູ່. ເອົາຊະເນາະ ທາງນີ້ບ່າວພາມີກໍຊິໄດ້ຈົບຄລິບ ກໍເສຍຄວາມຮູ້ສຶກແດ່ພີ່ນ້ອງເອີຍ. ມື້ນີ້ອັນແພງແທ້ແພງວ່າ ໄປເຮັດຈັ່ງໃດເອົາຂຶ້ນຄັກແນ່ ແລະຄ້າງພັດພັນຖິ້ມເບິ່ງແດ່ພີ່ນ້ອງ ໄປຫຼົງພັນເບິ່ງແດ່ ຍັງໜ້ອຍໜຶ່ງ ຈັກວ່າຊິບໍ່ເກີດໃຫ້ຊ້ຳບໍ່ຈັກເຄືອນັ້ນນະເນາະ. ຫາກເອົາດິນຖົມມາແລ້ວແຫຼະພີ່ນ້ອງເອີຍ. ມັນຊິເກີດຢູ່ ບໍ່ຮູ້ແຫຼະ ຊິແຫຼະເນາະ ຄຳວ່າແພງກະພີ່ນ້ອງເອີຍ ແພງໂພດກະບໍ່ດີຄືວ່າແຫຼະ. ແມ່ນ. ໄປຫຼົງທຳຮ້າຍມັນແຫຼະພີ່ນ້ອງເອີຍ ອຸດສ່າຮັກແພງມັນເນາະ ແພງແທ້ແພງວ່າພຸ້ນ ຊ້ຳຊິປູກບາດນີ້ເນາະ. ໂດຍ. ຕູບກະມອດຫຼາຍອີ່ຫຼີພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຄັນຊິຍ້າຍບັດຕ້ອງຫາຄົນເນາະ ເຮົາຕ້ອງຊື້ເອັມຮ້ອຍ ເອັມຮ້ອຍໃຫ້ເພິ່ນກິນ ຕ້ອງຍໍຫຼາຍຄົນ ຄັນຊິຫາມກະ ແມ່ນ ຮອດ 10 ຄົນພຸ້ນລະລູກ. ຄັນວ່າຊິ ສາມສີ່ຄົນບໍ່ໄຫວດອກ. ຄັນວ່າຊິຫາມຕູບອອກພີ່ນ້ອງເອີຍ ກະຊິໄດ້ຢຸດປູກຕົ້ນໄມ້ກົກໜຶ່ງຢູ່ຫັ້ນ. ອອກໄປໃສບັດນີ້? ແຕ່ມັນເປັນມອດຫຼາຍ ມອດຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ບໍ່ມີນອນກາງຄືນກະມອດໄດ໋ ມອດຄຸມາໃສ່ຢູ່. ວ່າຊິປ່ຽນໃໝ່ພັດ ອັນນີ້ຍັງບໍ່ອັນນັ້ນພີ່ນ້ອງເອີຍ ເບິ່ງໄປ ເອົ້າ ແລ້ວຈັ່ງວ່າກັນເນາະ. ຈັ່ງໃດກະ ໄປຊະແມ່ຕູ້ເອີຍ ຊິໄດ້ຈົບຄລິບກ່ອນເດີຊັ້ນເດີ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ເອົ້າ ໄປແລ້ວພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.